ໂອເຄທຸກຄົນ ກ່ອນຈະໄປຮັບຊົມຄລິບ ມີເສື້ອມາຈຳໜ່າຍ ສົນໃຈທັກແຊັດມາທີ່ເຟສເທນບ້ານແດງເລີຍເດີ ມີພ້ອມສົ່ງ ໂອເຄ. ໂອເຄທຸກຄົນ ກໍກາບສະບາຍດີຊາວລາວເຊື້ອສາຍດາວຕະແຄທຸກຄົນອີກແລ້ວເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງເທນບ້ານແດງຄືເກົ່າ. ໂອເຄ ຄລິບນີ້ ໂຢ ໂຢ ເຮົາຊິມາປະກອບຕີນໃຫ້ 125 ຂອງເຮົາເນາະ ກໍຄືຄລິບນີ້ເຮົາຊິມາປະກອບຊຸດລ່າງເນາະ ຊຸດໂລຫັ້ນແຫຼະ ໃຫ້ 125 ຂອງເຮົາເນາະ ຫຼາຍຄົນກໍຍັງຊິບໍ່ຮູ້ເນາະວ່າເປັນລ່າງສີຫຍັງ ແລ້ວກໍຢາງສ່ຳໃດເນາະ ດຽວຄລິບນີ້ເຮົາຊິມາປະກອບໃຫ້ເບິ່ງ ປະກອບຊຸດລໍ້ ປະກອບພວກເບກໄວ້ເນາະ ແລ້ວກະປະກອບພວກຊຸດໂສ້ສະເຕີ ພວກພັກເທົາໄວ້ເນາະ ຄລິບນີ້ ໂອເຄ ຕໍ່ຈາກ EP 2 ຄລິບນີ້ເປັນ EP 3 ເນາະ ໂອເຄ ກ່ອນຈະໄປຮັບຊົມຄລິບ ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປເນາະ ໂອເຄ ດຽວເຮົາໄປເບິ່ງລົດກັນເລີຍເນາະ ເພື່ອບໍ່ເປັນການເສຍເວລາ Let's go ໄປ. ໂອເຄເນາະ ນີ້ລົດຂອງເຮົາກໍໄດ້ ຕໍ່ຈາກ EP 2 EP 2 ກໍຄືເຮົາເອົາມາປະກອບເບິ່ງເນາະ ແຕ່ວ່າ EP 3 ນີ້ເຮົາມາປະກອບຊຸດຕີນເນາະ ນີ້ ກ່ອນອື່ນໝົດ ດຽວໃຫ້ເບິ່ງຊົງລົດອີກເທື່ອໜຶ່ງເນາະ ນີ້ຊົງປະມານນີ້ເລີຍ ບອກເລີຍວ່າຢ່າງສວຍຄັບ ນອນໆ ນີ້ນະ ໂຊກໂອລ້ຽງ ນີ້ ເບກ 8.1 ນີ້ ຕລອ ຕລອ ລົດໄປຊື້ແກງເນາະ ລົດຂັບໄປຕະຫຼາດຫັ້ນແຫຼະ ໂອເຄ ຕີເນາະ ຈຸດເດັ່ນຂອງເຮົາ ລ່າງ ນີ້ ອັນນີ້ຄືຊຸດໜ້າເນາະ ດຽວໃຫ້ເບິ່ງຊຸດໜ້າກ່ອນ ຊຸດໜ້າປະມານນີ້ເນາະ ຊຸດໜ້າ ລ່າງເປັນລ່າງບັນໄຊເນາະ ນີ້ ບັນໄຊຂອບໜຶ່ງຈຸດເທົ່າໃດວະ ຂອບ 1.4 ເນາະ ນີ້ ແຕ່ວ່າໄປຂອບຕົວນີ້ເນາະ ຂອບກະດອນຂຶ້ນມາແບບນີ້ເນາະ ນີ້ ປະມານນີ້ເນາະ ສ່ວນສີ່ລໍ້ໜ້າເຮົາກະຂຶ້ນສີເປັນນີ້ເນາະ ເປັນສາມໄຂວ້ສອງເນາະ ຄືໄຂວ້ສອງແບບນີ້ເນາະ ຖ້າໄຂວ້ສີ່ມັນຈະເປັນແບບພຸ້ນເນາະ ຖ້າໄຂວ້ສີ່ເປັນແບບຕົວນັ້ນເນາະ ອັນນີ້ໄຂວ້ສອງເນາະ ມັນຈະເປັນແບບນີ້ເນາະ ມັນຈະງາມເນາະ ນີ້ ເຫັນບໍ່ ອັນນີ້ທົນແນ່ນອນເນາະ ອັນນີ້ ຫຼາຍຄົນວ່າເຮັດແບບນີ້ ລໍ້ຍ່ານໄວອີ່ຫຍັງໄວເນາະ ບໍ່ມີບັນຫາເນາະ ຂ້ອຍເຮັດຫຼາຍຄັນແລ້ວລົດຂ້ອຍເນາະ ປະມານນີ້ ຊຸດໜ້າ ນີ້ ຢາງກໍເປັນຢາງຂອງຄາເມວ ນີ້ ຄາເມວເນາະ ຂອບນີ້ເນາະ ຂອບເທົ່າໃດວະ ນີ້ໃຫ້ເບິ່ງ ຂອບສອງຈຸດເທົ່າໃດ ຂອບ 2.25 ເນາະ ນີ້ ຢາງໜ້ານີ້ເຂົາຂຽນໃສ່ຢູ່ໃນອັນນັ້ນ ເຂົາຂຽນວ່າຂອບ 60 ທາງໜ້ານີ້ນະ 60 ເນາະ ແຕ່ວ່າເປັນຢາງລາຍນີ້ ຢາງຄາເມວ ມັນກໍເລີຍເປັນຂອບໃຫຍ່ເນາະ ເພາະວ່າມັນເປັນຢາງຄາເມວເນາະ ຢາງລາຍອັນຂອບໃຫຍ່ເນາະ ຕົວນີ້ 60 ເດີທາງໜ້າ ສ່ວນຈານດິດເປັນຈານດິດຮູບດາວເນາະ ນີ້ ດາວຂອງນີ້ເນາະ ໄທແລນ ນີ້ນະ ໄທແລນ ນີ້ ອັນນີ້ສັ່ງມາຈາກປະເທດໄທໝົດເລີຍເນາະ ສັ່ງມາຈາກຝັ່ງໄທໝົດເນາະ ເນາະ ສ່ວນນັອດກໍເປັນນັອດຫົວເຟືອງ ເປັນຮູບດາວເນາະ ສີ່ໂຕ ນັອດເລດ ຂ້ອຍຈະໄລ່ເປັນນັອດເລດທັງຄັນເນາະ ບໍ່ວ່າຈະເປັນຊຸດນັອດຈັບປ້ຳໜ້າປ້ຳຫຼັງ ເອີຍ ຍຶດຊົກອີ່ຫຍັງຕ່າງໆເນາະ ຂ້ອຍໄລ່ເປັນນັອດເລດໄປກ່ອນ ແລ້ວກໍຊຸດສີອີ່ຫຍັງເນາະ ເປັນນັອດຍຶດຊຸດເລດໝົດ ດຸມນີ້ເປັນດຸມເດີມ 110 ເນາະ ນີ້ດຸມເດີມ 110 ມາເຮັດສີເອົາເນາະ ອັນນີ້ບອກໄວ້ເລີຍເນາະວ່າລົດຄັນນີ້ຂ້ອຍຈັດເປັນຊຸດລໍ້ຂອງ 110 ທັງຄັນເນາະ ກໍຄືໜ້າຫຼັງເປັນຕີນ 110 ເນາະ ເປັນຊຸດໜ້າຂອງ 110 ເຮົາເອົາອອກໄປໃສ່ 110 ກໍໄດ້ເນາະ ແບບມັນສະດວກສະບາຍເນາະ ມັນທັນສະໄໝແດ່ ມາ ດຽວນີ້ຕີນຫຼັງບາດນີ້ ຂ້າງຫຼັງກໍເປັນຢາງຄາເມວຄືກັນເນາະ ແຕ່ວ່າຂອບຂ້າງຫຼັງນີ້ເປັນ 70 ເນາະ ຫຼືວ່າອ່ານວ່າ 2.50 ກັບອ່ານແບບນີ້ກໍໄດ້ເນາະ ຫຼືວ່າ 200 ເທົ່າໃດນີ້ ເຂົາຂຽນໃສ່ 250 ເປັນຫຍັງນີ້ແຫຼະເນາະ ຕົວນີ້ 2.50 ຕົວນີ້ 2.25 ເນາະ ຕົວນີ້ຈະນ້ອຍກວ່າໜ້ອຍໜຶ່ງເນາະ ຕົວນີ້ໃຫຍ່ກວ່າໜ້ອຍໜຶ່ງເນາະ ນີ້ປະມານນີ້ເນາະ ຕີເປັນພາສາລາວເຮົາກໍຄືຫຼັງ 70 ໜ້າ 60 ເນາະ ສ່ຳນີ້ກໍຜ່ານແລ້ວເນາະ ບໍ່ວ່າດອກ ຕຳຫຼວດເຂົາເຈົ້າຊິເອົາເນາະ ຢາງສ່ຳແຂນນີ້ ຜ່ານດ່ານສະບາຍເລີຍເນາະ ປະມານນີ້ເນາະ ທາງຫຼັງກໍໄດ້ ຂອບ 1.4 ຄືກັນເນາະ ເປັນລໍ້ບັນໄຊຄືກັນເນາະ ນີ້ ບັນໄຊຄືກັນນີ້ເນາະ ປະມານນີ້ ໂອ້ ລົມໂຄດແຮງເຈົ້າ ເວີຍ ກ້ອງກູສັ່ນ ປະມານນີ້ເນາະ ດຽວມາເບິ່ງອັນນີ້ເນາະ ບາດນີ້ ພັກເທົານີ້ຄືພັກເທົາເດີມເນາະ ພັກເທົາເດີມເຮັດສີເອົາເນາະ ນີ້ປະມານນີ້ ມັນອາດຈະບໍ່ງາມເນາະ ເພາະວ່າຂ້ອຍກໍງົບນ້ອຍໜ້ອຍໜຶ່ງເນາະ ມັນຈະບໍ່ງາມປານໃດເນາະ ງົບນ້ອຍແດ່ ພໍໄດ້ຢູ່ເນາະ ອັນນີ້ກໍຜ້າເດີມ 110 ເນາະ ຝາເດີມ 110 ຝາເບກເດີມ 110 ເນາະ ປະມານນີ້. ນີ້ ເອີຍ ກ້ອງກູສັ່ນ ກ້ອງຂ້ອຍຈະເພແລ້ວເຈົ້າ ສັ່ນດຶດໆໆຢູ່ ເປັນຫ່າຫຍັງບໍ່ຮູ້ ກ້ອງພັງໝົດແລ້ວ. ນີ້ເນາະ ປະມານນີ້ເລີຍ. ແລ້ວກໍຊິມີພວກຂາເບກເນາະ ເປັນເບກ ເບກຫຼັງເນາະ ເບກຫຼັງນີ້ຄືຊື້ໃໝ່ເນາະ ແລ້ວກໍມີນຽມຍຶດເປັນມີນຽມເດີມເນາະ ຍຶດເບກນີ້ຂ້ອຍໄລ່ເປັນຂອງເດີມເນາະ ມັກຂອງແຕ່ງທຸກຢ່າງເນາະ ປະມານນີ້. ອັນນີ້ຈະປະກອບຫຼາຍກວ່ານີ້ເນາະ ຈະມີພວກຊຸດສະເຕີອີກເນາະ ຂ້ອຍຍັງບໍ່ທັນເອົາອອກມາເນາະ ຄ້ານຖືອອກມານະ ມັນຫຼາຍລົບໂພດເນາະ. ອັນນີ້ເອົາມາຄ່າວໆເນາະ ດຽວປະກອບແລ້ວມັນຈັ່ງເບິ່ງບາດດຽວເນາະ. ມີຊຸດສະເຕີຫຼັງເນາະ ໃສ່ສະເຕີເປັນເທົ່າໃດເທົ່າໃດເນາະ ຍັງບັງໂສ້ຫຼັງໃຫ້ທັນລະໃສ່ເນາະ ພວກມືລິງອີ່ຫຍັງຕ່າງໆເນາະ. ບອກເລີຍວ່າຄລິບນີ້ເປັນ EP ທີ 3 60% ເນາະ ອີກ 20% ແມ່ນຈັດຊຸດສີເນາະ ແລ້ວກະອີກ 20% ອີກກະເປັນຍົກເຄື່ອງຂຶ້ນ ແລ້ວກະຈົບເນາະ ພ້ອມຣີວິວອີກເທື່ອໜຶ່ງ ແລ້ວກະເອົາລົດອອກໄປເທສເບິ່ງເນາະ. ມີຫຼາຍ EP ຕຽມຮັບຊົມໄວ້ເລີຍ. ຄລິບນີ້ບາງເທື່ອລົດຄັນນີ້ຂ້ອຍຈະຂັບໄປເຂົ້າຕົວເມືອງໃຫ້ເບິ່ງເນາະ ວ່າຕົວເມືອງຂອງຂ້ອຍເປັນຈັ່ງໃດເນາະ. ດຽວຂັບເຂົ້າໄປເລີຍຕົວເມືອງນີ້ ບໍ່ຢ້ານເລີຍຕຳຫຼວດ ເອີຍ ບໍ່ເວົ້າແຫຼະ ສະບາຍເນາະ ຂັບເຂົ້າໄປສະບາຍເລີຍ. ປະມານນີ້ເນາະ. ນີ້ ດຽວຂໍອະນຸຍາດປະກອບກ່ອນເນາະ ປະກອບພວກຊຸດລໍ້ຫຍັງຕ່າງໆແລ້ວກ່ອນເນາະ ດຽວເຮົາມາຖ່າຍເບິ່ງອີກເທື່ອໜຶ່ງເນາະ. ຊຸດລໍ້ນີ້ຈະເປັນຊຸດຂອງບັນໄຊເນາະ ລ່າງກໍຄືເຂົາເອີ້ນລ່າງໄລ່ນ້ຳເນາະ. ນີ້ ທາງໃນສີຂາວ ທາງນອກສີທອງເນາະ ລ່າງໄລ່ນ້ຳເຂົາຈະເອີ້ນເນາະ. ໂອເຄນະ ເພື່ອບໍ່ເປັນການເສຍເວລາເນາະ ດຽວເຮົາຕັດໄປຕອນທີ່ເຮົາປະກອບຕີນເຂົ້າແລ້ວເນາະ ແລ້ວກະຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະວ່າ ຊົງມັນຈະສວຍສ່ຳໃດເນາະ. ໂອເຄ let's go ໄປກັນເລີຍ. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ປະກອບແລ້ວເປັນທີ່ຮຽບຮ້ອຍເນາະ. ນີ້ ຊຸດລໍ້ ຊຸດອີ່ຫຍັງຕ່າງໆເນາະ ປະກອບແລ້ວເປັນທີ່ຮຽບຮ້ອຍ. ນີ້ເນາະ ມາເລີຍ ນີ້ເນາະ ຊົງກັນໄດ້ ດຽວໃຫ້ທາງແຈ້ງກ່ອນ ມາດາມມາເບິ່ງເລີຍ ເບິ່ງຊຸດໜ້າ ຊຸດໜ້າ ນີ້ຊຸດໜ້າເນາະ ນີ້ເນາະ ປ້ຳກໍປະມານນີ້ເນາະ ໃຫ້ເບິ່ງໄກເນາະ. ນີ້ເນາະ ຈານດິດ ນີ້ປ້ຳ 81 ເນາະ ສາຍທັກເນາະ ແລ້ວກະນັອດ ນັອດເລດ ອັນນີ້ກໍນັອດເນາະ ແລ້ວກະຈານດິດ ນີ້ຈານຮູບດາວເນາະ ດຸມ 110 ເນາະ. ອັນນີ້ຄືຊຸດໜ້າ 110 ເນາະ ນີ້ປະມານນີ້. ມາຊຸດຫຼັງກ່ອນນີ້ ອັນນີ້ ຊຸດຫຼັງກໍປະມານນີ້ເນາະ. ນີ້ເປັນຊຸດລໍ້ 110i ເນາະ ເປັນຊຸດລໍ້ 110i ເນາະ ເປັນອາມຂອງປາວານເນາະ. ໂຊກຫຼັງກໍປະມານນີ້ເນາະ ໂຊກຫຼັງສູງປະມານ 300 ມິນເນາະ ໂຕນີ້ 300 ມິນ. ຢາງກໍປະມານນີ້ເນາະ ຂອບຢາງກໍໄດ້ ນີ້ປະມານນີ້ເລີຍ ໃຫຍ່ໜ້ອຍໜຶ່ງເນາະ. ອອກເບິ່ງໄກໆເນາະ ເບິ່ງຊົງໄກໆກໍໂອເຄເນາະ ເພາະວ່າລົດຄັນນີ້ເປັນລົດຊົງ ຕລອ ເນາະ ຕລອ ກໍແບບຢາງໃຫຍ່ຫັ້ນນະ ແບບມີກະຕ່າພ້ອມເນາະ ໃສ່ກະຕ່າພ້ອມຄັນນີ້. ແຕ່ວ່າລົດຄັນນີ້ຈະເຮັດເປັນລູກໃຫຍ່ໜ້ອຍໜຶ່ງເນາະ ແຕ່ວ່າຊົງ ຕລອ ຢາງໃຫຍ່ ມີກະຕ່າ ມີຫຍັງຄົບເບິດເນາະ ບັງໂຊກບັງໂສ້ເນາະ ຄົບທຸກຢ່າງເນາະ ມີແຕ່ຂາດແຕ່ແວ່ນຊື່ເນາະ ບໍ່ໄດ້ໃສ່ແວ່ນເນາະ. ໂອເຄ ປະມານນີ້ເນາະ ຊົງລົດເລີຍ ນີ້ ລອງຖ່າຍ ປະມານນີ້ເນາະ. ມັກເດ້ ມັກສາວສີ ດຶງໄຟທ້າຍ ດຶງໄຟທ້າຍ ກຳເບກໄຟທ້າຍເບິ່ງ ປາບ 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 ນີ້ໄຟລ້ຽວ ນີ້ ໂອເຄເນາະ ປະມານນີ້ ນີ້ ອັນນີ້ເລີຍ ຊຸດ ໃຫ້ບອຍເບິ່ງ ນີ້ ແທນ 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 ປະມານນີ້ເນາະ ທາງໃນກໍໄດ້ ອັນນີ້ເລີຍ ໂອເຄ. ສະເຕີ ເບິ່ງສະເຕີກ່ອນ ກ່ອນຊິໄປເບິ່ງສະເຕີກ່ອນເນາະ. ສະເຕີ 28 ເນາະ ເລັກໆເລີຍ 28 ເນາະ ໃສ່ໄວ້ຖ້າ ເພາະວ່າລົດຄັນນີ້ຈະເຮັດລູກ 57 ມິນເນາະ ໃສ່ສະເຕີ 28 ໄວ້ຖ້າເນາະ ປະມານນີ້ເນາະ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ນີ້ຊົງກໍປະມານນີ້ເລີຍເນາະ ອາໄຫຼ່ໃໝ່ທຸກຢ່າງເນາະ ຍົກເວັ້ນດຸມເນາະ ເປັນດຸມເກົ່າຂອງ 110 ຂອງເຮົາເອງເນາະ. ໄປ ຖ່າຍປິດຄລິບບາດນີ້ ປະມານນີ້ເລີຍເນາະ ຊົງເລີຍກະໂອເຄ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍມາປະກອບຊຸດລໍ້ໃຫ້ເບິ່ງຊື່ເນາະ ປະກອບລໍ້ໃສ່ຊື່ ແລ້ວກໍດຽວຄລິບໜ້າເຮົາຈະຈັດຊຸດສີເນາະ ດຽວເຮົາມາເບິ່ງສີເຮົາວ່າເປັນສີຫຍັງເນາະ. ໂອເຄ ດຽວຄລິບໜ້າ ຖ້າບໍ່ຢາກພາດຄລິບໃໝ່ໆຂອງເຮົາ ຢ່າລືມກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ໂອເຄ let's go ໄປ ດຽວເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ let's go ໄປ ນີ້.